ໜຸ່ມລາວຄິດຍັງໄງກັບສາວໄທ? ແບບໃນຄວາມຄິດຂອງບ່າວພູມເນາະທຸກຄົນ, ຕັ້ງແຕ່ທີ່ແບບບ່າວພູມກະຢູ່ໄທດົນເຕີບ ຕັ້ງແຕ່ເປັນຜູ້ບ່າວແລ້ວເນາະ, ຄວາມຄິດກໍຄືແບບ ສາວໄທແບບ ເຂົາແບບຢູ່ລະດັບສູງກວ່າເຮົາ, ເຮົາແບບບໍ່ກ້າຊິເອື້ອມເຖິງເຂົາດອກ, ແບບເຂົາແບບມີການສຶກສາຫຼາຍກວ່າ ມີຄວາມຮູ້ຫຼາຍກວ່າເນາະທຸກຄົນ. ແບບໄດ້ແຄ່ມອງແລະນີ້ແບບ ໂອ້ ແບບບໍ່ກ້າເລີຍ, ບໍ່ກ້າຊິເອື້ອມຂຶ້ນໄປເນາະທຸກຄົນ. ມັນແບບຄ້າຍໆແບບຄົນລະລະດັບເລີຍກັບເຮົາເນາະທຸກຄົນ. ສ່ວນຫຼາຍເຮົາຊິເຫັນແຕ່ແບບສາວລາວກັບບ່າວໄທ, ແຕ່ບ່າວລາວກັບສາວໄທມີໜ້ອຍເນາະທຸກຄົນຊິເຫັນ, ແຕ່ກໍມີຄືກັນ ແຕ່ວ່າສ່ວນໜ້ອຍ. ແຕ່ວ່າສາວລາວກັບບ່າວໄທນີ້ຫຼາຍເນາະທຸກຄົນ, ແຕ່ສາວໄທກັບບ່າວລາວນີ້ຫາຍາກເນາະທຸກຄົນ. ທຳໄມໜຸ່ມລາວໄມ່ກ້າຈີບສາວໄທ ເພາະແບບນີ້ເນາະພີ່ນ້ອງເນາະ, ກໍຄືດຽວຈະມາເວົ້າເລີຍເນາະພີ່ນ້ອງ. ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເນາະພີ່ນ້ອງເນາະ. ຄລິບນີ້ຂ້ອຍຈະມາເວົ້າເດີພີ່ນ້ອງ, ເປັນຫຍັງໜຸ່ມລາວ ຫຼືວ່າບ່າວລາວຈຶ່ງບໍ່ຄ່ອຍກ້າຈີບຜູ້ສາວໄທເນາະພີ່ນ້ອງເນາະ. ແຕ່ມັນກໍມີບາງຄົນທີ່ແບບວ່າເອົາເມຍຄົນໄທເນາະພີ່ນ້ອງເນາະ, ແລະສ່ວນຫຼາຍແລ້ວເຮົາຈະເຫັນສາວລາວກັບບ່າວໄທນີ້ຄ່ອນຂ້າງຈະຫຼາຍເນາະພີ່ນ້ອງເນາະ. ຜູ້ບ່າວລາວສ່ວນຫຼາຍແລ້ວບໍ່ຄ່ອຍກ້າຈີບສາວໄທ ເນື່ອງຈາກວ່າຕົວເອງນີ້ຫັ້ນນະ ເປັນແຄ່ແຮງງານ ເປັນຄົນຂາຍແຮງເນາະ, ແຕ່ຄົນໄທ ຫຼື ຊາວໄທແລ້ວ ເຂົາຈະເປັນນັກຮຽນ ນັກສຶກສາ ອີ່ຫຍັງປະມານນີ້ເນາະ, ກໍເລີຍແບບວ່າບໍ່ກ້າຈີບ, ກໍເລີຍຄິດວ່າມັນຄົງບໍ່ເໝາະກັບເຮົາດອກ, ເຮົາເປັນແຄ່ແຮງງານເນາະພີ່ນ້ອງ, ເປັນຄົນຂາຍແຮງທົ່ວໄປເນາະ. ແຕ່ວ່າເຂົາຄົນມີການຮຽນ ຫຼືວ່າມີການສຶກສາເນາະພີ່ນ້ອງເນາະ. ອັນນີ້ຈາກມຸມມອງຈາກຄົນລາວຫັ້ນນະພີ່ນ້ອງ, ຂ້ອຍຄິດວ່າເປັນແບບນີ້ເນາະ. ເມື່ອກ່ອນກໍຈະຄິດແບບນີ້ເນາະພີ່ນ້ອງ, ແຕ່ວ່າຊ່ວງຫຼັງໆກໍຊິເຫັນແບບວ່າ ບ່າວລາວກໍມີເມຍເປັນຄົນໄທກໍຄ່ອນຂ້າງຈະຫຼາຍ, ຄ່ອນຂ້າງຈະຫຼາຍ, ແຕ່ວ່າຍັງບໍ່ສູ້ກັບສາວລາວທີ່ເອົາຜົວໄທເນາະພີ່ນ້ອງເນາະ. ບາງຄົນເອົາຜົວທະຫານ, ບາງຄົນເອົາຜົວຕຳຫຼວດ, ບາງຄົນຫຍັງ ຜົວຄູນີ້ຍັງບໍ່ເຫັນເນາະ, ແຕ່ວ່າຕຳຫຼວດກັບທະຫານນີ້ເຫັນຫຼາຍແຮງເນາະພີ່ນ້ອງ, ຫຼາຍຄູ່. ແລ້ວກໍມີຄົນດັງເນາະພີ່ນ້ອງເນາະ, ຄົນດັງກໍມີ ຄົນດັງກໍມີຫຼາຍຄູ່ຢູ່ເນາະ ທີ່ເປັນສາວລາວເດ້. ແຕ່ວ່າຄົນດັງທີ່ເປັນບ່າວລາວນີ້ຍັງບໍ່ຄ່ອຍເຫັນເນາະພີ່ນ້ອງ, ແຕ່ກໍອາດຈະມີຄືກັນແຫຼະເນາະ, ແຕ່ວ່າຍັງບໍ່ຄ່ອຍເຫັນເນາະ. ຄົນລາວ ອັນນີ້ເວົ້າຈາກຄົນລາວທີ່ມາເຮັດງານໃນປະເທດໄທເນາະພີ່ນ້ອງ, ຈຶ່ງບໍ່ກ້າຈີບສາວໄທເນາະ, ເນື່ອງຈາກວ່າມອງວ່າເຂົານີ້ສູງກວ່າເນາະພີ່ນ້ອງ, ມອງວ່າສາວໄທນີ້ສູງກວ່າຜູ້ບ່າວລາວເນາະ, ເນື່ອງຈາກວ່າຜູ້ບ່າວລາວເປັນແຄ່ ຫຍັງເອີ້ນວ່າເປັນແຄ່ຄົນຂາຍແຮງງານເນາະພີ່ນ້ອງເນາະ, ເປັນຄົນຂາຍແຮງງານ ເປັນຄົນງານທົ່ວໄປ, ເຂົາກໍເລີຍບໍ່ກ້າຈີບສາວໄທເນາະ. ສ່ວນຂ້ອຍກໍມີຄວາມຄິດແບບນັ້ນເນາະພີ່ນ້ອງເນາະ ແຕ່ກ່ອນກໍ, ແຕ່ຊ່ວງຫຼັງໆນີ້ກໍ ເຂົາກໍບໍ່ຮູ້ວ່າຊິຈີບຈັ່ງໃດເນາະພີ່ນ້ອງເນາະ. ເຮົາກໍ ມັນບໍ່ຫຍັງເນາະ, ບາງຄົນກໍມີນະພີ່ນ້ອງ, ເຂົາ ຄົນໃນໂຮງງານໃນເມື່ອກ່ອນກໍມີ, ແຕ່ວ່າເຂົາອອກໄປແລ້ວເນາະ, ເຂົາກໍມີສາວໄທ ແຕ່ວ່າເປັນຄົນທາງອຸບົນພຸ້ນເນາະພີ່ນ້ອງເນາະ, ເປັນຄົນທາງອຸບົນເນາະ. ຂ້ອຍຄິດວ່າທາງອຸບົນ ທາງອີສານນີ້ໜ້າຈະໄດ້ແບບວ່າ ຄົນລາວໄດ້ຜົວ ອີ່ຫຍັງ ໄດ້ຜົວໄທ, ຄົນໄທໄດ້ຜົວລາວ ກໍອາດຈະມີຫຼາຍເນາະພີ່ນ້ອງ ແຖວພາກອີສານນະ, ແຕ່ວ່າເຮົາບໍ່ເຫັນນະນະ. ແຕ່ວ່າຄົນດັງເນາະ, ແຕ່ຄົນລາວສ່ວນຫຼາຍແລ້ວ ເປັນຜູ້ຊາຍນີ້ນະ ທີ່ຈະໄດ້ເມຍເປັນຄົນກຸງເທບນີ້ ຂ້ອຍຄິດວ່າໜ້າຈະບໍ່ຄ່ອຍເຫັນນະພີ່ນ້ອງເນາະ, ມີອາດຈະບໍ່ກີ່ຄົນນະ ຄິດວ່ານະພີ່ນ້ອງ. ສ່ວນຫຼາຍແລ້ວຢູ່ທີ່ຕ່າງຈັງຫວັດອາດຈະມີນະພີ່ນ້ອງ, ແຕ່ເປັນຄົນກຸງເທບນີ້ ໜ້າຈະບໍ່ມີທີ່ເປັນເອົາຜົວເປັນຄົນລາວ ຫຼືວ່າ ຖ້າເອົາເມຍເປັນຄົນລາວນີ້ໜ້າຈະມີຢູ່ເນາະພີ່ນ້ອງ, ຄົນແຖວກຸງເທບຫັ້ນນະ. ແຕ່ເອົາຜົວເປັນຄົນລາວນີ້ໜ້າຈະບໍ່ມີ ຫຼືວ່າມີແຕ່ບໍ່ເຫັນບໍ່ຮູ້ພີ່ນ້ອງ, ອາດຈະມີໜ້ອຍເນາະ, ອາດຈະມີໜ້ອຍ. ເພາະແບບນີ້ແຫຼະເນາະພີ່ນ້ອງເນາະ, ກໍຄືຄົນໃນກຸງເທບສ່ວນຫຼາຍແລ້ວເຂົາຈະມີການສຶກສາທີ່ສູງ ແລະເຂົາຈະມີທາງເລືອກ, ເຂົາຈະເລືອກຄົນທີ່ແບບວ່າ ສາມາດລ້ຽງດູເຂົາໄດ້ເນາະພີ່ນ້ອງເນາະ, ບໍ່ແມ່ນວ່າເຂົາຈະເອົາມົ້ວຊົ່ວເນາະ. ຄົນຂາຍແຮງທຳມະດານີ້ໜ້າຈະບໍ່ເອົາເນາະພີ່ນ້ອງເນາະ, ອາດຈະເອົາກໍເປັນໄປໄດ້ເນາະ, ແຕ່ວ່າຄົນລາວ ຫຼືວ່າໜຸ່ມລາວຫຼາຍໆຄົນແລ້ວເຂົາບໍ່ກ້າຈີບເນາະ. ອັນນີ້ກໍເວົ້າຈາກຄົນ ແບບວ່າຈາກຄົນລາວເນາະ, ເຮົາບໍ່ໄດ້ຢາກດຣາມ່າຫຍັງນະ, ແຕ່ວ່າຄວາມຄິດຂອງ ຄົນລາວທີ່ມາເຮັດງານຊື່ໆເດ້ເນາະພີ່ນ້ອງເນາະ, ບໍ່ໄດ້ເໝົາລວມວ່າຄົນລາວທັງປະເທດເນາະພີ່ນ້ອງ, ແຕ່ຄົນລາວທີ່ມາເຮັດງານຫັ້ນນະ ເຂົາຈະມອງສາວໄທປະມານນີ້ເນາະພີ່ນ້ອງເນາະ. ບໍ່ຮູ້ວ່າຄົນໄທທີ່ໄປເຮັດງານຢູ່ຕ່າງປະເທດ ເຂົາຊິຄິດແບບນີ້ບໍ່ເນາະ, ຢ່າງເຊັ່ນໄປເກົາຫຼີ ໄປອິດສະຣາເອວ, ແຕ່ວ່າອິດສະຣາເອວນີ້ເຮົາກໍເຫັນຄົນໄທທີ່ເຂົາແບບວ່າໄປຈີບຜູ້ສາວທາງອິດສະຣາເອວກໍມີເດ້ເນາະ, ມີຄືກັນເນາະພີ່ນ້ອງເນາະ. ແລ້ວທາງເກົາຫຼີນີ້ບໍ່ຮູ້ວ່າມີຄືກັນບໍ່, ແຕ່ບໍ່ຄ່ອຍເຫັນເນາະ, ຈະບໍ່ຄ່ອຍເຫັນປານໃດເນາະ, ບໍ່ຄ່ອຍເຫັນກ່ຽວກັບຄົນໄທໄປເຮັດງານໃນເກົາຫຼີ, ເຫັນຢູ່ກໍເປັນແຄ່ເຂົາມາຖ່າຍຊີວິດປະຈຳວັນຊື່ໆ, ແຕ່ບໍ່ເຫັນເຂົາຣີວິວຄອບຄົວຫຍັງນະ, ບໍ່ຄ່ອຍເຫັນເນາະ, ບໍ່ຄ່ອຍເຫັນໃນຟີດຂ້ອຍເນາະ, ອາດຈະຂຶ້ນຟີດຄົນອື່ນເນາະພີ່ນ້ອງເນາະ, ເພາະເນື່ອງຈາກວ່າເຮົາກໍເບິ່ງຜ່ານໆໄປຫັ້ນນະພີ່ນ້ອງເນາະ, ແບບວ່າບໍ່ໄດ້ເບິ່ງ ບໍ່ໄດ້ຄົ້ນຫານະ, ຖ້າຄົ້ນຫາກໍໜ້າຈະມີເນາະພີ່ນ້ອງ. ປະມານນີ້ ສ່ວນຫຼາຍແລ້ວຄົນລາວກໍບໍ່ກ້າຈີບສາວໄທ ກໍເພາະແບບນີ້ໃນກຸງເທບນະພີ່ນ້ອງ, ໃນຕ່າງຈັງຫວັດກໍອາດຈະມີຄືກັນເນາະ, ໝູ່ຄົນທີ່ຮູ້ຈັກກໍມີຢູ່ເນາະພີ່ນ້ອງ, ຄົນທີ່ເອົາເມຍເປັນຄົນໄທ ປະມານນີ້ເນາະພີ່ນ້ອງເນາະ. ສ່ວນຫຼາຍແລ້ວຈະເຫັນແຕ່ສາວລາວນີ້ເອົາຜົວໄທຫຼາຍແຮງເນາະພີ່ນ້ອງ, ຫຼາຍອີ່ຫຼີອີ່ຫຼໍເລີຍລະເນາະ, ຫຼາຍກວ່າເລີຍແຫຼະ ໂດຍສີສັນເນາະພີ່ນ້ອງ. ເປັນຫຍັງຄົນລາວຈຶ່ງວ່າຢາກໄດ້ຜົວໄທ, ແຕ່ຄົນລາວສ່ວນຜູ້ຊາຍແບບວ່າບໍ່ຄ່ອຍກ້າຈີບສາວໄທຫຍັງປະມານນີ້ເນາະພີ່ນ້ອງ. ສ່ວນຫຼາຍແລ້ວຄົນລາວທີ່ມາເຮັດງານໃນປະເທດໄທ ຄືຄົນຂາຍແຮງເນາະພີ່ນ້ອງ, ເຂົາກໍຈະບໍ່ກ້າຈີບ, ເຂົາຈະມອງວ່າ ໂອ້ ຄົນນັ້ນສູງກວ່າ, ຄົນນີ້ມີການສຶກສາ, ຄົນນີ້ມີອີ່ຫຍັງ ໜ້າຈະມີອະນາຄົດນະ, ເປັນຄົນໃນເມືອງເນາະ, ບາງທີເຂົາເຫັນ ໂອ້ ຢູ່ຕຶກນີ້ ບໍ່ກ້າຈີບດອກ, ໂອ້ ຢູ່ຕຶກສູງນີ້ເນາະ, ອາດຈະເປັນຄົນລວຍຊີ້ເນາະ, ກໍຄິດໄປກ່ອນແລ້ວ ແຕ່ຍັງບໍ່ເຄີຍຈີບດອກນະພີ່ນ້ອງ. ກໍຄວາມຄິດນະມັນໄປກ່ອນແລ້ວວ່າ ມັນຄົງບໍ່ເໝາະສົມໂນ່ນນີ້ນັ້ນແຫຼະເນາະ ປະມານນີ້. ແຕ່ວ່າເປັນຜູ້ສາວນີ້ໄຄແນ່ເດ້ ເຂົາເຂົ້າມາກ່ອນເນາະພີ່ນ້ອງ, ທາງຝ່າຍຊາຍອາດຈະເຂົ້າມາຈີບກ່ອນແບບນີ້ເນາະ, ມັນກໍເລີຍມີໂອກາດຫຼາຍເນາະພີ່ນ້ອງ. ແຕ່ວ່າທາງຝ່າຍຊາຍຊິ ຝ່າຍຍິງກໍເຂົ້າຫາຝ່າຍຊາຍມັນນ້ອຍແມ່ນບໍ່ພີ່ນ້ອງ? ຝ່າຍຊາຍຕ້ອງເຂົ້າຫາຝ່າຍຍິງ, ຕ້ອງທັກໄປຫາຈີບກ່ອນ ຈຶ່ງມັນຈະເກີດເນາະພີ່ນ້ອງນະ, ຄວາມຮັກມັນຈຶ່ງຈະເກີດປະມານນີ້ນະ. ຂ້ອຍຄິດວ່າໜ້າຈະ ຖ້າເປັນຜູ້ບ່າວເນາະ ມັນກໍຈະທັກໄປຫາຜູ້ສາວງ່າຍກວ່າເນາະພີ່ນ້ອງ, ມັນເປັນເລື່ອງປົກກະຕິ. ແຕ່ຖ້າຜູ້ຍິງທັກຫາຜູ້ຊາຍມີບໍ່? ມັນກໍມີ ແຕ່ວ່າມັນກໍມີສ່ວນໜ້ອຍຫັ້ນນະ, ສ່ວນຫຼາຍແລ້ວຜູ້ຊາຍຈະທັກຫາ. ເພາະສະນັ້ນແລ້ວຜູ້ຊາຍລາວຈຶ່ງບໍ່ຄ່ອຍທັກຫາຜູ້ຍິງໄທເນາະພີ່ນ້ອງ, ແຕ່ຜູ້ບ່າວໄທຈະມັກທັກຫາສາວລາວຄ່ອນຂ້າງຈະຫຼາຍ ແລະກໍໄດ້ເປັນຄອບຄົວກໍມີຫຼາຍຄືກັນເນາະພີ່ນ້ອງເນາະ, ປະມານນີ້ເນາະພີ່ນ້ອງເນາະ. ສ່ວນຫຼາຍແລ້ວເຮົາຈະເຫັນ ຖ້າຜູ້ສາວງາມໆນີ້ ເຮົາກໍຈະເຫັນຄອມເມັນທາງພີ່ນ້ອງຝັ່ງໄທເພິ່ນເນາະ ໄປຄອມເມັນແຊວສາວລາວຫັ້ນນະ ປະມານນີ້ນະພີ່ນ້ອງນະ. ແລ້ວກໍໄປຕິດຕາມສາວລາວກໍຄ່ອນຂ້າງຈະຫຼາຍ ຜູ້ບ່າວໄທຫັ້ນນະພີ່ນ້ອງ ປະມານນີ້ເນາະ. ໂອເຄເນາະພີ່ນ້ອງເນາະ, ບໍ່ຕ້ອງດຣາມາເນາະ, ກໍຄືອັນນີ້ເອົາຈາກຄວາມຄິດຂອງຄົນຂາຍແຮງ ເອົາຊີ້ຊະເນາະ, ບໍ່ໄດ້ເໝົາລວມວ່າຄົນລາວທັງປະເທດເດີພີ່ນ້ອງເດີ ປະມານນີ້ເນາະ. ເອົາຈາກຊຸມຂ້ອຍກໍພໍເນາະ ປະມານນີ້ ໂອເຄເນາະ. ກາບຂອບຄຸນ ແລະ ຂອບໃຈທຸກຄົນທີ່ເຂົ້າມາເບິ່ງເດີພີ່ນ້ອງເດີ. ຄລິບນີ້ກໍຊິຈົບປະມານນີ້ເນາະ, ບາຍບາຍ. ຂອບຄຸນ ຂອບໃຈ ແລະກໍສະຫວັດດີ ສະບາຍດີ.